ສູນກາງສະຫະພັນກຳມະບານລາວ ຈັດພິທີຖະແຫຼງຂ່າວການກະກຽມຫຼາຍກິດຈະກຳ ເພື່ອເປັນການສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ແນໃສ່ສ້າງຂະບວນຟົດຟື້ນ. ໃນວັນທີ 23 ເມສາ 2026 ທີ່ສູນກາງສະຫະພັນກຳມະບານລາວ, ທ່ານ ຄຳພອຍ ວັນນະສານ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ກ່າວຖະແຫຼງຂ່າວ ໂດຍເນັ້ນໜັກເຖິງປະຫວັດ ແລະ ຄວາມໝາຍອັນສຳຄັນຂອງວັນກຳມະກອນສາກົນ, ເກີດຈາກການຕໍ່ສູ້ຂອງຊົນຊັ້ນກຳມະກອນໃນປະເທດອາເມລິກາປີ 1986 ເພື່ອຮຽກຮ້ອງໃຫ້ຫຼຸດຊົ່ວໂມງເຮັດວຽກເຫຼືອ 8 ຊົ່ວໂມງຕໍ່ມື້. ຕໍ່ມາກອງປະຊຸມສາກົນກໍໄດ້ກຳນົດໃຫ້ວັນທີ 1 ພຶດສະພາ ເປັນວັນກຳມະກອນສາກົນ ເພື່ອລະນຶກເຖິງການຕໍ່ສູ້ອັນກ້າຫານຂອງກຳມະກອນໃນທົ່ວໂລກ. ສຳລັບປະເທດລາວ, ຊົນຊັ້ນກຳມະກອນໄດ້ຜ່ານການຕໍ່ສູ້ຢ່າງຫຼາຍໃນຍຸກຖືກລ່າເມືອງຂຶ້ນ ແລະ ໄດ້ມີບົດບາດສຳຄັນໃນການປົດປ່ອຍຊາດພາຍໃຕ້ການນຳພາຂອງພັກ. ປັດຈຸບັນກຳມະກອນລາວຍັງຄົງເປັນກຳລັງສຳຄັນໃນການພັດທະນາປະເທດຊາດ. ໃນປີນີ້, ສູນກາງສະຫະພັນກຳມະບານລາວໄດ້ກຳນົດໃຫ້ມີການຈັດກິດຈະກຳສະເຫຼີມສະຫຼອງຢ່າງກວ້າງຂວາງທົ່ວປະເທດ ເຊັ່ນ ການໂຄສະນາປະຫວັດວັນກຳມະກອນ, ການຈັດກິດຈະກຳສັງຄົມ, ການແຂ່ງຂັນກິລາ, ການບໍລິຈາກເລືອດພິເສດ. ຈະມີການຈັດພິທີສະເຫຼີມສະຫຼອງຢ່າງຍິ່ງໃຫຍ່ໃນວັນທີ 1 ພຶດສະພາ 2026 ຢູ່ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ຈະມີການນຳພາກລັດ, ຜູ້ແທນກຳມະກອນ ແລະ ຜູ້ອອກແຮງງານເຂົ້າຮ່ວມ. ໃນໂອກາດວັນກຳມະກອນສາກົນ ວັນທີ 1 ພຶດສະພາ ຄົບຮອບ 140 ປີ, ສູນກາງສະຫະພັນກຳມະບານລາວໄດ້ມີແຈ້ງການເຖິງສະຫະພັນກຳມະບານແຕ່ລະຂັ້ນໃນທົ່ວປະເທດ ເພື່ອຈັດຕັ້ງການສະເຫຼີມສະຫຼອງວັນກຳມະກອນສາກົນປີນີ້ ໃຫ້ເປັນຂະບວນການຟົດຟື້ນກວ້າງຂວາງ ໂດຍຂະບວນການ ແລະ ເນື້ອໃນດັ່ງນີ້. ທີໜຶ່ງ ໃຫ້ຖືເອົາວັນກຳມະກອນສາກົນວັນທີ 1 ພຶດສະພາ ແມ່ນວຽກໜຶ່ງ, ແມ່ນກິດຈະກຳໜຶ່ງທີ່ສຳຄັນຂອງສະຫະພັນກຳມະບານລາວ, ເພາະເປັນການທົບທວນຄືນພະລະກຳປະຫວັດສາດ ແລະ ມູນເຊື້ອອັນກ້າແກ່ນ ແລະ ສືບຕໍ່ຜັນຂະຫຍາຍເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະບານ, ກຳມະກອນ ແລະ ສາວຜູ້ອອກແຮງງານອື່ນ, ໂດຍຈັດຕັ້ງການໂຄສະນາ, ຈັດຕັ້ງການປາຖະກະຖາມູນເຊື້ອກຳມະກອນສາກົນຄົບຮອບ 140 ປີ ໂດຍຕິດພັນກັບການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ພະລະກຳປະຫວັດສາດຂອງກຳມະກອນສາກົນ, ຂອງກຳມະກອນລາວ ແລະ ເພື່ອເຮັດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານມີຄວາມສາມັກຄີ, ມີຄວາມຕື່ນຕົວທາງດ້ານການເມືອງ, ຮູ້ສິດ ແລະ ພັນທະ ແລະ ຜົນປະໂຫຍດຂອງຕົນ, ມີຄວາມສາມາດທາງດ້ານວິທະຍາສາດເຕັກໂນໂລຊີ ແລະ ມີອະລິຍະທຳທາງດ້ານຈິດໃຈ ແລະ ມີວິໄນໃນການອອກແຮງງານ. ອັນທີສອງ ໃຫ້ສ້າງເງື່ອນໄຂໃຫ້ຄະນະພັກຄະນະນຳຂັ້ນຕ່າງໆ ລົງພົບປະຢ້ຽມຢາມກຳມະກອນຢູ່ຕາມໂຮງຈັກໂຮງງານ ຫຼື ຫົວໜ່ວຍແຮງງານຕ່າງໆ ຕາມເງື່ອນໄຂ ແລະ ຄວາມສາມາດຕົວຈິງ. ອັນທີສາມ ໃຫ້ສ້າງຂະບວນການ ແລະ ກິດຈະການຕ່າງໆ ໃຫ້ເປັນຂະບວນກວ້າງຂວາງ ເຊັ່ນ ການອະນາໄມສຳນັກງານ, ອົງການ, ສະຖານທີ່ເຮັດວຽກ, ໂຮງຈັກໂຮງງານ, ຈັດກິດຈະການການຖາມຕອບຄວາມຮູ້ກ່ຽວກັບກຳມະກອນສາກົນ, ການແຂ່ງຂັນສີມືແຮງງານ, ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ການແຂ່ງຂັນກິລາ, ສິລະປະ, ວັນນະຄະດີ ແລະ ອື່ນໆ ຕາມຄວາມສາມາດ ແລະ ເງື່ອນໄຂຂອງແຕ່ລະບ່ອນ ດ້ວຍການປະຢັດ ແລະ ມັດທະຍັດ. ອັນທີສີ່ ສຳລັບສູນກາງສະຫະພັນກຳມະບານລາວ ຈະໄດ້ຈັດພິທີ ແລະ ກິດຈະກຳຍ່າງເພື່ອສຸຂະພາບໃນວັນທີ 1 ພຶດສະພາ 2026 ຢູ່ທີ່ສວນປະຕູໄຊ ໂດຍຈະໄດ້ເຊື້ອເຊີນການນຳພັກລັດ, ສະມາຊິກກຳມະບານ, ຜູ້ບໍລິຫານຈັດການຫົວໜ່ວຍແຮງງານທີ່ໃຊ້ແຮງງານຕ່າງໆ, ຜູ້ຕາງໜ້າກຳມະກອນ ແລະ ຊາວຜູ້ອອກແຮງງານຈຳນວນໜຶ່ງເຂົ້າຮ່ວມ. ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ, ຂ້າພະເຈົ້າຕາງໜ້າໃຫ້ຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຂໍຮຽກຮ້ອງມາຍັງການນຳພັກລັດແຕ່ລະຂັ້ນ ເອົາໃຈໃສ່ຊີ້ນຳນຳພາການຈັດຕັ້ງກຳມະບານໃນຂັ້ນຂອງຕົນ ໃຫ້ສາມາດປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃຫ້ຖືກຕ້ອງ ແລະ ປາກົດຜົນເປັນຈິງ. ຂໍຮຽກຮ້ອງມາຍັງອົງການຈັດຕັ້ງກຳມະບານແຕ່ລະຂັ້ນ, ແຕ່ລະບ່ອນ ຈົ່ງເປັນເຈົ້າການຈັດຕັ້ງປະຕິບັດສິດໜ້າທີ່ຂອງຕົນໃຫ້ຖືກຕ້ອງ, ເຂັ້ມງວດ ແລະ ມີປະສິດທິຜົນສູງ. ຂໍຮຽກຮ້ອງມາຍັງບັນດາສະມາຊິກກຳມະບານລາວ ເອົາໃຈໃສ່ຈັດຕັ້ງປະຕິບັດຄຳຂວັນຫ້າເປັນເຈົ້າ ໃຫ້ຖືກຕ້ອງ ແລະ ມີປະສິດທິຜົນ. ຮຽກຮ້ອງມາຍັງກຳມະກອນ ຊາວຜູ້ອອກແຮງງານທັງຫຼາຍ ຈົ່ງຕັ້ງໜ້າປະຕິບັດໜ້າທີ່ ແລະ ສິດພັນທະຂອງຕົນໃຫ້ຖືກຕ້ອງ ແລະ ມີຜົນສຳເລັດ ແລະ ມີປະສິດທິຜົນສູງ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຕາງໜ້າຄະນະພັກ, ຄະນະນຳສູນກາງສະຫະພັນກຳມະບານລາວ ຂໍອວຍພອນໄຊອັນປະເສີດ ມາຍັງການນຳພັກລັດທຸກຂັ້ນ, ອວຍພອນໃຫ້ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຄະນະນຳສະຫະພັນກຳມະບານແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຈົ່ງມີສຸຂະພາບແຂງແຮງ, ເຮັດສຳເລັດໜ້າທີ່ການງານ, ການທຸລະກິດຂອງຕົນ ແລະ ມີຄວາມສຸກຄວາມຈະເລີນຕະຫຼອດໄປ. ນ້ຳໃຈວັນທີ 1 ພຶດສະພາໝັ້ນຍືນ. ຂໍຂອບໃຈ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານຍັງໄດ້ຕາງໜ້າຄະນະພັກ, ຄະນະນຳສູນກາງສະຫະພັນກຳມະບານລາວ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດທຸກຂັ້ນ, ອວຍພອນຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຄະນະນຳສະຫະພັນກຳມະບານແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຈົ່ງມີສຸຂະພາບທີ່ແຂງແຮງ, ເຮັດສຳເລັດໜ້າທີ່ການງານ, ການທຸລະກິດຂອງຕົນ ໃຫ້ມີຄວາມສຸກຄວາມຈະເລີນຕະຫຼອດໄປ. ນ້ຳໃຈວັນທີ 1 ພຶດສະພາໝັ້ນຍືນ.